ນີ້ ກໍຫົກໜຶ່ງ. ປູຈົນກອບ. ກາບທັກທາຍສະບາຍດີຕອນແລງ ອາບນ້ຳຮຽບຮ້ອຍແລ້ວກະໄປລະແລງ. ຕອນນີ້ພໍດີ 4 ໂມງປາຍໆແລ້ວ ແຕ່ໄດ້ຍິນສຽງນົກເປົ່າແຊວໆຢູ່ ອົດບໍ່ໄຫວພີ່ນ້ອງເອີຍ. ແຖວນີ້ ສຽງນົກນະ. ຈັກຂີ້ຫຍັງ ຕາມກ້ອນຫີນ ຕາມຫີນນີ້ ຕາມຫ້ວຍນີ້ ມີແຕ່ຂີ້. ມີນົກເຂົາເລີຍຢູ່ເທິງ. ໂອ້ ນົກເຂົາເລີຍ. ໄປແລ້ວ ເມື່ອກີ້ນີ້ເຫັນຢູ່ພຸ້ນ ພາກັນໄປໝົດແລ້ວ. ສຽງນົກເປົ່ານະ ແຊວໆຢູ່ ແຕ່ບໍ່ເຂົ້າເລີຍ. ມັນເຂົ້າກະມັນລັກ ບາງທີມັນເຂົ້າກັບພ້ອມກະຮອກນະ ພ້ອມນົກອື່ນ ເຮົາບໍ່ເຫັນມັນ ຍິງມັນກະໄປແບບນີ້. ບາງທີກະຊິໄປເລາະໄປເບິ່ງກົກໝາກເດື່ອຢູ່ເໜືອພຸ້ນ. ປະໄວ້ນີ້ກ່ອນ ກົກໝາກໄຮນີ້ນະ. ດຽວມື້ອື່ນເຊົ້າພຸ້ນແຫຼະ ເຮົາຈຶ່ງມາຫາຍິງຢູ່ນີ້ນະ ເພາະອັນນີ້ມັນໄກບ່ອນ. ຕອນນີ້ກໍຄືຊິໄປທາງພຸ້ນກ່ອນ ແຕ່ວ່າຢູ່ພຸ້ນນັ້ນມັນບໍ່ໄດ້ຍິງນົກ ຊິໄດ້ຍິງແຕ່ກະຮອກກັບພວກເຫັນ ມັນກິນໝາກເດື່ອນັ້ນ. ນົກມັນບໍ່ເຂົ້າໄປກິນປານໃດ ມີແຕ່ຄ່ຳໆ ມືດຄ່ຳ ແລ້ວກໍຊິລົງມາການກົກນີ້ ແລ້ວກະໄວ້ຍິງມື້ອື່ນເຊົ້າອີກກົກນີ້ນະ. ຕອນນີ້ກະສຽງນົກເປົ່າອ້ອມແອ້ມຢູ່ ແຕ່ວ່າມັນຍັງບໍ່ເຂົ້າ. ກົກນີ້ດົກຄືກັນ ມັນກະສຸກຢູ່ ແຕ່ສຸກບໍ່ຫຼາຍ. ເບິ່ງມີແນວກິນຢູ່ບໍ່. ຄືບໍ່ເຫັນແນວກິນ. ກະຮອກໜ້າຈະບໍ່ທັນຮູ້ຈັກ. ໄປເບິ່ງກົກທາງໜ້າອີກ. ສຽງນົກແຊວໆ ແຊວໆ ເທົ່ານີ້ນະ ມັນຄືມີໝາກໄມ້ ໝາກໄຮ່ ໝາກຫຍັງມັນກິນເທົ່ານີ້. ມື້ວານນີ້ມາຮອດແລ້ວກະໄດ້ຍິນສຽງຮ້ອງຕົວນີ້ ຄ່ອນຂ້າງຈະຫຼາຍກວ່າບ່ອນກົກໝາກໄຮ່. ນີ້ມາຮອດແລ້ວນີ້ນະ ເບິ່ງວ່າເດືອດຕົກແຮງອີ່ຫຼີບໍ່ ກົກສູງອີ່ຫຼີ. ມາຮອດກໍເຂົ້າແລ້ວສາມໂຕ ເຂົ້າຢູ່ນີ້ ມັນເຫັນບໍ່ຫຍັງແລ້ວມັນກໍອອກມາ ຍິງຄານຫັ້ນໂຕໜຶ່ງແລ້ວ ໂຕໜຶ່ງຍິງຫັ້ນບໍ່ຖືກ ແລ່ນໄປພຸ້ນ ໂຕໜຶ່ງຍັງຢູ່ຫວ່າງນີ້. ມັນຍິງຍາກແດ່ ມັນສູງ ໂຕໜຶ່ງຄາຢູ່ຫັ້ນເລີຍ. ເບິ່ງ ຊິຫາມັນດັກບ່ອນໃໝ່ອີກ. ໂຕບໍ່ເຫັນຍິງ ມັນຄ້າງຢູ່ໃນນີ້ແຫຼະນີ້. ມັນຢູ່ໃນນີ້ແຫຼະ ເມື່ອກີ້ນີ້ເຫັນຢູ່ກະດິກກະດິກແຖວນີ້ນະ. ກໍຮອກນັ້ນຫຼາຍໂຕ ປະມານຫ້າຫົກໂຕ. ມັນບໍ່ເຫັນຂຶ້ນຫີນໂຕນີ້ແຫຼະ ເຫັນທາງນີ້ແຕກຕື່ນເບິດ. ຍິງທັງໝົດສາມບາດ ບໍ່ໄດ້ຈັກໂຕ. ຄອກເຂົ້າຕາເວັນນະລີ ຂຶ້ນມາຮອດພີ້ 4 ໂມງປາຍ ພາກັນເຂົ້າມາແລ້ວ. ທາງນີ້ນະ ສຽງນົກນະ ຕັ້ງແຕ່ເຮົາມາສອງສາມຄັ້ງນະ ແຊວຢູ່ ບໍ່ໄດ້ຂຶ້ນໄປເບິ່ງ. ຫ້ວຍນີ້ບໍ່ເຫັນກໍເຄີຍເລາະຮອດແຕ່ນີ້ແຫຼະ ເລາະແຕ່ແຖວນີ້ ບໍ່ໄດ້ເຄີຍໄປກາຍນີ້ ບໍ່ຮູ້ວ່າມັນຍາກຫຼືງ່າຍ. ບັດນີ້ຄືຊິໄດ້ລົງໄປກົກໝາກໄຮພຸ້ນແຫຼະ. ບໍ່ໝັ້ນໃຈວ່າຕອນແລງມັນກໍຍັງຊິເຂົ້າຫຼືບໍ່ ຕອນຄ່ຳໆ. ພວກຮອກມັນອອກຫຼາຍເດ ແລ້ວກໍຍິງຄ່ອນຂ້າງຈະຍາກແດ່. ໂອ້ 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 ໄປແລ້ວ. ໂອ້ ເສຍດາຍກໍຮອກເດ້ ໂຕບັກໃຫຍ່. ມາສອງຄົນນີ້ ຜູ້ໜຶ່ງດັກຢູ່ນີ້ ຜູ້ໜຶ່ງດັກຢູ່ລຸ່ມນັ້ນຄັກ. ລົງໄປໄຕ່ກ່ອນພີ່ນ້ອງເອີຍ ລົງໄປບ່ອນກົກໝາກໄຮກ່ອນ ຢ່າງໜ້ອຍກໍພໍໄດ້ຍິງ. ຢູ່ນີ້ມັນກະຍິງຍາກ ແລ້ວກະໜ້າຈະເຂົ້າແຕ່ຕອນປະມານ 3 ຫາ 4 ໂມງປະມານນີ້ແຫຼະ. ພໍອອກໄປ ຂຶ້ນໄປເມື່ອກີ້ນີ້ລະເຫັນຫຼາຍໆໂຕຢູ່ແຖວນີ້ ບໍ່ເຫັນໄດ້ທັນຍິງສາມໂຕ ຖືກໂຕດຽວ ສອງໂຕບໍ່ຖືກ ແຕ່ໂຕໜຶ່ງໂຕຖືກນະ ມັນຢູ່ແຖວນີ້ ໜ້າຈະຫຼັກແລ້ວຢູ່ຫັ້ນເລີຍແຫຼະ. ຖອຍກ່ອນ ຖອຍກັບໄປພຸ້ນກ່ອນ ໄປລອງດັກຢູ່ພຸ້ນ ຖ່າຍການເຫັນຢູ່ພຸ້ນເລີຍ. ກິນຫຼາຍອີ່ຫຼີ ກິນນີ້ນະ. ໂອ້ຍ ວ້າຍ ເກືອບລົ້ມ. ປາດ ເບິ່ງອີ່ປຸ້ຍຢືມກິນນີ້ ເບິ່ງຈັກຮອຍຫຍັງຮອຍຢານີ້ ມີແນວກິນຢູ່ລຸ່ມນຳເດ້ນີ້. ເຫັນກໍຢ້ານເຂົ້າຢູ່ຕອນແລງນີ້ ຕອນກາງຄືນ ມີແນວກິນຢູ່ຫີນນີ້ພ້ອມ. ກະຮອກຢູ່ລະ ມັນເຂົ້າມາທາງນີ້ ເຮົາໄປດັກທາງນັ້ນນະ ມັນເລີຍມາທາງຫຼັງເຮົາອີກ. ໂອ້ຍ ມື່ນຄັກເລີຍ ຢູ່ຈົນຄ່ຳ ຍັງບໍ່ເຂົ້າ ຄ່ຳມາກົກມັງໄຮແລ້ວ. ອາກາດນິ່ງຄັກເລີຍ ຈະບໍ່ເຫັນຫຍັງເຂົ້າ. ສຽງນົກເປົາ ນົກກະໂດກກະອ້ອມແອ້ມນີ້ໄດ້ຍິນຢູ່. ຕອນເຊົ້ານີ້ເຂົ້າຫຼາຍ ຕອນແລງນີ້ບໍ່ຄ່ອຍເຂົ້າ. ຜູ້ ກະຮອກເຂົ້າມາຄ່ຳມາລີ ກະຮອກເຂົ້າມາໂຕໜຶ່ງ. ມືດລຽບຮ້ອຍແລ້ວ. ຕອນນີ້ບໍ່ຮຽງຍິງກະຮອກໄດ້ໂຕໜຶ່ງແລ້ວ. ກະຮອກເຂົ້າມາໂຕດຽວ. ຖ້າຍິງເຫັນກ່ອນ. ເດ້ ກະຮອກໂຕໜຶ່ງ. ໄດ້ກະຮອກໂຕໜຶ່ງ. ຕອນນີ້ຍັງຖ້າຍິງເຫັນ. ເຫັນມັນຢູ່ແຖວໆນີ້ແຫຼະ ຢູ່ໂກນບ່ອນບໍ່ຮຽງເວົ້າຫັ້ນແຫຼະ. ຫອມຄັກອີ່ຫຼີ ຄືມັນຕີງໜ້ອຍໜຶ່ງແລ້ວກໍຫອມ. ເມື່ອກີ້ນີ້ເຫັນໜູວາຍ ບໍ່ທັນຍິງ. ແລ້ວກໍຫວ່າງບໍ່ທັນຄ່ຳກ່ອນຍິງກະຮອກນະ ເຫັນກະແຕໂຕໜຶ່ງ. ຖືວ່າແນວນີ້ກໍມີ ມັນຍັງເຂົ້າຕະຫຼອດຢູ່. ຖອຍກັບກ່ອນ 8 ໂມງ ບໍ່ເຫັນຫຍັງເຂົ້າ. ເຫັນແຕ່ໜູວາຍໂຕດຽວເມື່ອກີ້ນີ້ນະ. ບາງໜ້ອຍກໍບໍ່ເຂົ້າ ເຫັນກໍບໍ່ເຂົ້າ. ເຫັນມັນລັກແລ້ວບໍ່ໄດ້ຍິງມື້ນັ້ນນະ. ມັນໜ້າຈະເຂົ້າມາຕອນງຽບໆ. ພັກທີ່ພັກກ່ອນ ເຮັດຢູ່ຂໍກິນກ່ອນ. ລົງມາຮອດບ່ອນແລ້ວ ຫາດັງໄຟກ່ອນ. ແມ່ດອງກະໄປຫາໂຫຼດຄລິບ ລົງຄລິບ. ມັນຮູ້ວ່າອາກາດປ່ຽນບໍ່ຈັກ ມັນຈະບໍ່ເຂົ້າ. ເມື່ອກີ້ນີ້ມັນເຮັດຄືຝົນຈະຕົກ. ສຽງລົມ ອາກາດປ່ຽນແລ້ວພີ່ນ້ອງເອີຍ. ອາກາດປ່ຽນແລ້ວ ສັດມັນຈະບໍ່ເຂົ້າ. ອຸ່ນເຂົ້ານຳພີ່ນ້ອງເອີຍ. ເມື່ອກີ້ນີ້ເອົາສູດຂອງອ້າຍດອງ ສູດຂອງອ້າຍດອງກໍຄືແບບ ຫຼັງຈາກເຮົາໝາເຂົ້າແລ້ວ ເຮົາກໍໃສ່ກະບັງເລີຍ ຕ້ອງເອົານ້ຳອອກເບິດ. ອັນນີ້ສູດລາວ ແຕ່ສູດບ່າວຮຽງກໍຄືແບບ ອັນນີ້ນະຄືເປັນໝໍ້ໜຶ້ງ ອັນນີ້ເປັນຫວດ ແບບນີ້ເຮົາເຈາະອັນນີ້ນະ ແລ້ວນ້ຳເຂົ້າມັນຂ້າງນີ້ ແລ້ວອັນນີ້ມີນ້ຳ. ອັນນີ້ບ່າວຮຽງກໍເຮັດຄັ້ງແລກ ລອງເຮັດເບິ່ງວ່າມັນຊິເປັນໄປຕາມແຜນຫຼືບໍ່. ອັນນີ້ອຸ່ນເຂົ້າເກົ່າ ອຸ່ນແຕ່ເຂົ້າແຕ່ມື້ວານນີ້ນຳ ແລ້ວກໍເຂົ້າວາງເວັນນີ້. ມາສອງຄົນແຫຼະ ເອົາເຄື່ອງຫຼາຍມັນຍາກ. ນີ້ ໜຶ້ງນ້ຳກໍສຸກຮຽບຮ້ອຍແລ້ວ ຈົນໄໝ້. ເປັນຈັ່ງໃດ ໄປໂຫຼດຄລິບຢູ່ໃສ? ພຸ້ນແຫຼະ ທາງມາພຸ້ນແຫຼະ ບ່ອນແຄມເຮືອນະ. ແມ່ນ. ເປັນນ້ຳລົງຫຼາຍບໍ່ ເຮືອເຮົາບໍ່ຢູ່? ເຮືອກໍຢູ່ຫັ້ນແຫຼະ ເຮືອກໍ ແຕ່ວ່າມື້ອື່ນນີ້ຍາກໆເດີ ນ້ຳລົງ. ບໍ່ແລະລົມ ວ່າຢູ່ເດ້. ລົມຊ່ຳນີ້ໂອເຄຢູ່ບໍ່ຊ່ຳນີ້? ໄປຊ່ຳນີ້ນະ ຢ້ານແຕ່ກວ່ານີ້ແຫຼະ. ກວ່ານີ້ກໍຢູ່ ຍ່າຊາຍ ເນາະ. ໂອ້ຍ ນອນແຄມເຊອີກເນາະ. ໂອ້ຍ ເຂົ້າເຮົາມີນີ້. ແມ່ນແຫຼະ. ເອີ ບໍ່ຍາກໃດ ແຮ່ງຢູ່ສະບາຍ ຢູ່ກວ່າຢູ່ບ້ານອີກ. ສັນຍານກໍມີ. ເອີ ໂອ້ຍ ຄັກ ຈັ່ງຊັ້ນເດ້ ເໝາະກັບຫຼວງພີ່ເລີຍຄັບຜົມ. ຕອນນີ້ກຳລັງລຳເຂົ້າ ອັນນີ້ແມ່ນສູດຂອງອ້າຍດອງ ອັນນີ້ແມ່ນສູດຂອງຂ້ອຍເອງ. ເອີ ສູດໂຕເຊີໂຢ ກະໂອເຄ ໝົດສອງ. ຂອງເຮົານີ້ມັນຊິອັນນັ້ນກວ່າ ມັນຊິແຊະຢູ່ນີ້ ຕອນນັ້ນ. ເບິ່ງກ່ອນ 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 ເປັນຕາກິນຢູ່ບໍ່ ເຂົ້າອຸ່ນ? ເອີ ບໍ່ໄດ້ກິນ. ເປັນພ້ອມເດີ. ໂອ້ ມັນຢາກເລະ. ແມ່ນ ເລະເດ້ເຮີ້ຍ ເປັນຜູ້ໃດເດີ. ເຂົ້າອຸ່ນເນາະ. ບໍ່ເດ້. ງາມໆໆໆ. ໂອເຄ ງາມດີ. ສູດນີ້ກໍເປັນຕາກິນເດ້ນີ້ ເຂົ້າເຫຼືອມື້ເຊົ້ານີ້ໜ້ອຍໜຶ່ງ ແລ້ວກໍເຂົ້າເອົາມາແຕ່ບ້ານວານນີ້ນະ ມາອຸ່ນ. ນີ້ກໍຮອກໂຕໜຶ່ງ ໃນຫວ່າງແລງນີ້ ຈະບໍ່ໄດ້ຄົວແຫຼະ ມີແຕ່ປະໄວ້ ບໍ່ເນົ່າດອກ ເພາະອາຫານເຮົາຍັງມີຢູ່. ເດິກແລ້ວ ຕອນນີ້ 10 ໂມງ ຍັງກໍຮອກສອງໂຕ ແລ້ວກໍນົກສີ່ ເປັນຫົກໂຕ. ອຸ່ນອາຫານເກົ່າ. ໂອ້ ໄໝ້ເລີຍ ນີ້ ຈຸດກອບເລີຍບໍ່ເຮີ້ຍ? ກອບແລ້ວ ອຸ່ນແຕ່ຂອງເກົ່າ. ປີ້ງກໍຮອກໂຕໜຶ່ງກັບນົກສອງໂຕ ບໍ່ພໍກໍເອົາອີກ. ຄັກແຕ່ຄຽງນັ້ນອັນນີ້ ປູຈົນກອບ. ກອບຄັກອີ່ຫຼີ. ຮຽບຮ້ອຍ. ມາເດີພີ່ນ້ອງ ມາກິນເຂົ້າແລງນຳກັນ. ກິນເຂົ້າມື້ລະສອງຄາບກັບອ້າຍດອງ. ໂຢ ເປັນຈັ່ງໃດຊະ ມັນບໍ່ພໍໄດ້ກິນ ນີ້ໄປປ່າຄືກັນ ຄືກັນ ເຮົາກັນ ກໍຮອກ ກໍຮອກປີ້ງຈົນກອບ. ໂຢ ຕົວຂ້າງ ຂ້າງກະເດາະ ບໍ່ເປັນຫຍັງ ແຊບເກົ່າ. ລົມແຮງໃນຄືນນີ້ ເຮົາຊິກັບແນວໃດບັດນີ້? ຈະໄດ້ຢູ່ຕໍ່ແລ້ວບັດນີ້. ເຊົ້າ ກໍວ່າກັນ. ເຄີຍບໍ່ມານອນປ່າສາມຄືນນີ້? ເຄີຍ ຫົກມື້ ຫົກມື້ກໍເຄີຍ ຫົກຄືນກັບທິດໜຶ່ງ. ໂອ້ ໄປຫາໝໍຮຽນຄົນຫາກິນ ຄືດົນ. ດົນ ລູກເຊີຍນວນເດ້ ມັນໄກຢູ່. ບໍ່ໄດ້ສະ ອັນເຄີຍຍ່າງໄປໄກນະ ໝ່ອງນັ້ນນະ ແຕ່ຍ່າງໄກ ຢູ່ໄດ້ເຮົາ ຢູ່ໄດ້ ບໍ່ເປັນຫຍັງ. ຈັກປີແລ້ວ ອ້າຍເຂົ້າປ່ານີ້? 5 ປີ 5 ປີເນາະ. ຫາປານຳຕ່າງແຂວງຕ່າງເມືອງນະ ມັນໂຕຄົນແລກ ໂຕນະຜູ້ທີສາມທີ່ເຮົາສ້າງ. ແມ່ນໆ ສ່ວນເຮັດ ແມ່ນ ໜຶ່ງມັນບໍ່ດອນ ສອງມັນບໍ່ໃກ້ ສາມມັນໂຕ ໂດຍ ສີ່ນະ ອາຊີຫອມ. ໂອ້ ອາຊີຫອມ ໝູຮຽງຜູ້ສຸດທ້າຍ ຮຽງມັນນະກິນເນາະ. ສ້າງເຂົາໄວ້ປຸບ ແລ້ວກໍໃຫ້ເຂົາເດີນຕາມແນວທາງຂອງເຂົາ ແລ້ວເຮົາກໍມີວ່າງໆໄປ. ໂດຍ ບັດຊິໄປນີ້ກໍຊິໄປຊ່ວງອັນເພິ່ນອັນແຕ່ງງານ. ໂດຍໆ ແມ່ນໄດ໋ ໃຜຈື່ໄດ້ນະ ກໍແຕ່ບໍ່ແຮງເຮັດແລກໆພຸ້ນແຫຼະ ກາຍດອງແລະພາເຂົ້າປ່ານະ. ທີ່ຈິງອັນຢູ່ບ້ານເຮົາມັນກະມີປ່າມີດົງໃຫ້ຫາກິນ ແຕ່ເຮົາຍັງບໍ່ຮູ້ຈັກອັນນະ ບໍ່ຮູ້ຈັກຖ່າຍ ບໍ່ຮູ້ຈັກຫຍັງ ມີແຕ່ອ້າຍດອງເປັນຄົນບອກຄົນສອນ ແລ້ວເພິ່ນກໍຊ່ອຍອອກເຮືອຕອນນັ້ນນະ. ຕອນນັ້ນກໍຊື້ເຮືອບໍ່ໄດ້ແພງດອກ ມີແຕ່ລ້ານປາຍ ເພິ່ນກໍອອກຊ່ອຍ ແລ້ວກໍມື້ດອງເພິ່ນກໍຊ່ອຍລ້ານໜຶ່ງ ເພິ່ນບໍ່ມາເພິ່ນກໍຊ່ອຍ ໂອນຊ່ອຍຢູ່. ມື້ນັ້ນມື້ດອງໄປບໍລິຄຳໄຊ ແມ່ນບໍ່? ໄປຫຼັກ 20 ເພິ່ນມາບໍ່ໄດ້ ເພິ່ນໄປຕິດຜູ້ສາວມົ້ງທາງນັ້ນ. ດອກມົ້ງ ຜູ້ສາວມົ້ງ ງາມເນາະ. ອ້າວ ເອົາຕົວໄປຕົວກໍ ບໍ່ ເວລາເຫັນຄົນງາມເລີຍຮູ້ສຶກແນວໃດ? ໂອ້ຍ ຂໍເພງໄດ້ຢອກນະ ໄປຢອກແບບວ່າ ສ່ວນຫຼາຍແມ່ນ ແຕ່ລະຄົນເຂົາເຄີຍເບິ່ງຄລິບອ້າຍແຫຼະ ເປັນກັນເອງເນາະ. ເຂົາກໍໃຫ້ຕ້ອນຮັບຢ່າງດີໄປທາງໃດກະ FC ອ້າຍຫຼາຍ ເນາະ ກິນເຮົາ ກິນເຂົ້າແລ້ວບໍ່ໄດ້ຢູ່ເດ້ບັດນີ້ ຊິລອງໄປເບິ່ງ ໄປຈອບເບິ່ງເຫັນຢູ່ກົກໄຮອີກ ລົງມາຈຶ່ງນອນ. ຄັນຮູ້ເມືອກໍຊິໄປຈອບເບິ່ງ ເພາະວ່າມັນຢູ່ແຖວນັ້ນແຫຼະ ບໍ່ໄດ້ໄປໄກກັບບາງ. ຄັນມານກະໄດ້ເຫັນ. ອ້າຍດອງທ່ານີ້ເດີ ຂຶ້ນໄປໜ້ອຍໜຶ່ງກ່ອນ. ບໍ່ເຫັນ ບໍ່ເຂົ້າ ບາງກໍບໍ່ເຂົ້າ. ພໍແຕ່ໜູຍິງຍາກ ໜູສາມໂຕ ໜູວາຍ ຈັກໄປທາງໃດແຫຼະ. ເຫຼືອມັນເຂົ້າໃກ້ຊິແຈ້ງບໍ່ຈັກ. ບໍ່ຍັງໝັ້ນໃຈນະ ໝັ້ນໃຈຊິໄດ້ເຫັນມາຮອບນີ້ ແຕ່ຊິໄດ້ໂຮງໝໍ ວ່າໂຮງໝໍຮອບກ່ອນນະ ມັນບໍ່ເຂົ້າກຸນີ້ ກໍເລີຍບໍ່ໝັ້ນໃຈປານໃດ. ສ່ວນເຫັນແມ່ນບໍ່ໂດນເຫັນ. ບາງມື້ນີ້ນະ ເບິດມື້ກິນຫອມຢູ່ແຕ່ນັ້ນ ແຕ່ຂຶ້ນໄປຮອບນີ້ບໍ່ມີກິນເນາະ ຢ້ານມັນອອກໄປແລ້ວ ຫຼືບໍ່ມັນກໍບໍ່ທັນອອກກໍບໍ່ຈັກ. ນອນແລ້ວບໍ່ບັດນີ້? ເອົາແລ້ວບໍ່ນຳ? ເອົາເດ້ ເອົາຫ້ອງເອົາໂຕນະ. ເອີ ຢ່າແລະ ອາບນ້ຳມື້ລະເທື່ອກໍໄດ້ ປະຢັດນ້ຳ. ເອີ ກໍເຮົາອາບມື້ລະເທື່ອໄດ້ ເຮົາອາບໄດ້. ລົມແລ້ວບັດນີ້ ລົມສຽງກັງຫັນຢູ່ບັດນີ້ ສ່ຳກັບສຽງຍົນ. ເອີ ຢ່າອາບມື້ສອງເທື່ອ ລົມແຮງອີ່ຫຼີ. ບໍ່ເລີຍ ຄັນຢູ່ເຮືອນພັກເຮົາອາບ. ບໍ່ ຄັນຢູ່ເຮືອນອາບສອງເທື່ອ ອາບເຊົ້າແລງ ແຕ່ວ່າຢູ່ປ່າຢ່າແຫຼະ. ໂອ້ຍ ມື້ບໍ່ອາບກໍມີເດ້. ໄປການເຫັນກໍບໍ່ເຂົ້າ ບໍ່ຮູ້ວ່າມັນ ເຮົາລົບກວນແຖວນີ້ນະ ສຽງດັງປົກແປັກນັ້ນນີ້ນະ ມັນລະບໍ່ເຂົ້າ. ຄັນເຮົານອນຈັກໜ້ອຍນີ້ ເດິກໆ ໜ້າຈະເຂົ້າຢູ່. ຄັນຮູ້ເມືອແລ້ວຊິໄປການ ຄັນນອນຫຼັບແລ້ວກໍແລ້ວມື້ອື່ນເຊົ້າພຸ້ນແຫຼະ. ໃສ່ກໍມື້ອື່ນເຊົ້າພຸ້ນແຫຼະ. ແລ້ວແຕ່ ອັນນີ້ຍັງບໍ່ຮູ້. ມັນຍັງນັ້ນນະ ຢາ. ແມ່ນ. ເອີ ເອົາ ພີ່ນ້ອງເອີຍ ຂໍນອນພັກຜ່ອນກ່ອນ ເມື່ອຍແຫຼະ. ອັນຊ່ວງນີ້ກະເຂົ້າປ່າປົກກະຕິ ກັບບ້ານກະເຮັດວຽກ ເລີຍພັກຜ່ອນໜ້ອຍນະ. ແຕ່ວ່າຢູ່ປ່າມັນກະໄຄເດ້ ມັນໄຄກວ່າຢູ່ບ້ານ ແບບເຮົາໄດ້ສຳຜັດທຳມະຊາດ ອາກາດສົດແບບນີ້ ມັນກະບໍ່ເມື່ອຍປານໃດ. ຢູ່ບ້ານກິນແຕ່ຂີ້ຝຸ່ນ ໜ້າແລ້ງແບບນີ້ ແລ້ວກະເຮັດວຽກ. ຊ່ວງນີ້ເປັນຊ່ວງກົນມັນ ແລ້ວກະເລີ່ມຖາງໄຮ່ຢູ່ທາງບ້ານ. ຢູ່ ງານກໍດີ ມ່ວນໄດ້ຢູ່ປ່າ ຈົນບໍ່ຢາກກັບພຸ້ນແຫຼະ. ເອົາ ພີ່ນ້ອງ ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍຂໍຂອບໃຈພໍ່ແມ່ພີ່ນ້ອງໝົດທຸກຄົນ ທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຖ້າຕິດຕາມໃນພີຕໍ່ໄປພີ່ນ້ອງ. ບາຍ.